ສະບາຍດີ ສະຫວັດດີຄັບຜົມ. Hello everyone. May I sit? ຂະນະນີ້ຂ້າພະເຈົ້າກະນັ່ງຢູ່ໃນເຮືອນຂອງຂ້າພະເຈົ້າເອງ ທີ່ເມືອງຮູສຕັນ ລັດເທັກຊັສ ປະເທດສະຫະລັດອາເມລິກາ. ກະເຮືອນຫຼັງນີ້ຂ້າພະເຈົ້າກໍຢູ່ມາໄດ້ 40 ກວ່າປີແລ້ວ. ແລະ ເວລານີ້ຂ້າພະເຈົ້າກໍໄດ້ສ່ວງໄຂ້ແລ້ວເນາະ ຫຼັງຈາກເດີນທາງມາຈາກລາວ ມາຮອດມື້ນີ້ກໍໄດ້ 10 ກວ່າມື້ ປະມານ 13 14 ມື້ແລ້ວລະເນາະ ເພາະວ່າຖ້າວ່າເດືອນ 2 ມີ 28 ມື້ ກໍຮອດມື້ນີ້ກໍແມ່ນ 14 ມື້ແລ້ວເນາະ ທີ່ເດີນທາງມາຮອດປະເທດສະຫະລັດອາເມລິກາ. ກະຫຼັງຈາກໄປທ່ອງທ່ຽວເປັນໄລຍະ 5 ເດືອນປາຍ ໃນຊຸດນີ້ເນາະ ແຕ່ປີ 2024 ຫາ 2025 ກະຍັງຄິດຮອດບ້ານຢູ່ເນາະ ກະບ້ານເກີດເມືອງນອນ ກະບ້ານທີ່ຂ້າພະເຈົ້າເຄີຍຫຼິ້ນເຄີຍກິນ ເຄີຍຢູ່ອາໄສຕັ້ງແຕ່ນ້ອຍເນາະ ກະມີຄອບຄົວກະຢູ່ທາງວຽງຈັນພຸ້ນເນາະ ກ່ອນຈະມາຮອດອາເມລິກາເນາະ ກະໜີຈາກປະເທດລາວ ໄປຫາປະເທດໄທ ໄປຫາປະເທດຟີລິບປິນ ແລ້ວກະຈັ່ງມາຮອດປະເທດສະຫະລັດອາເມລິກາ. ຂ້າພະເຈົ້າມາຄິດທວນເບິ່ງ ເປັນຫຍັງຂ້າພະເຈົ້າກະເຄີຍໄປທ່ຽວປະເທດລາວບໍ່ແມ່ນໜ້ອຍເທື່ອພີ່ນ້ອງເນາະ 10 ກວ່າເທື່ອແລ້ວ ແຕ່ເລີ່ມຕົ້ນແຕ່ປີ 2000 ຫຼັງຈາກຂ້າພະເຈົ້າມາຢູ່ປະເທດສະຫະລັດອາເມລິກາ ກະເມືອງຮູສຕັນ ລັດເທັກຊັສນີ້ລະ ກະບໍ່ເຄີຍຍ້າຍໄປໃສ ກະເຮືອນຫຼັງນີ້ລະ ກະຢູ່ຈົນເທົ່າຮອດທຸກມື້ນີ້ເນາະ. ຂ້າພະເຈົ້າມາຄິດທວນຫຼັງອີກເທື່ອໜຶ່ງ ເຖິງຂັ້ນວ່າຂ້າພະເຈົ້າໄປຢ້ຽມຢາມປະເທດລາວເຮົາ 10 ກວ່າເທື່ອ ຫຼັງຈາກຢູ່ຕ່າງປະເທດໄດ້ 40 ກວ່າປີ ຈິດໃຈນີ້ກໍຍັງຢູ່ເມືອງລາວເດ້ພີ່ນ້ອງເດີ ບໍ່ຮູ້ວ່າເປັນຫຍັງເນາະ. ອັນນີ້ຄວາມຈິງ ຄວາມໃນໃຈທີ່ວ່າຂ້າພະເຈົ້າເວົ້າອອກມາ ແຕ່ລະຄົນ ຫຼືວ່າຜູ້ໃດຈະຄິດຈັ່ງໃດ ຂ້າພະເຈົ້າກະບໍ່ຫ້າມເນາະ ກະແລ້ວແຕ່ແນວຄິດຂອງແຕ່ລະຄົນ. ເປັນຫຍັງວ່າຂ້າພະເຈົ້າຈັ່ງວ່າຄິດຮອດບ້ານເກີດເມືອງນອນ? ເພາະວ່າໃນຄອບຄົວຂອງຂ້າພະເຈົ້ານີ້ ລູກພໍ່ແມ່ດຽວກັນນີ້ກະມີແຕ່ຂ້າພະເຈົ້ານີ້ຢູ່ປະເທດສະຫະລັດອາເມລິກາເນາະ ແລ້ວກະມີອ້າຍຜູ້ໜຶ່ງຫັ້ນຢູ່ປະເທດຍີ່ປຸ່ນ ກະອ້າຍຜູ້ຕໍ່ລະ ຊື່ທຳມະວົງ ແສງຈັນ ກະຊື່ຫຼິ້ນຊື່ໂລ້ເນາະ ເພິ່ນກະຢູ່ປະເທດຍີ່ປຸ່ນ. ກະໄປເມື່ອກີ້ວ່າຊິພໍ້ກັນ ກະເວົ້າກັນແລ້ວກະບໍ່ໄດ້ພໍ້ກັນຊ້ຳເນາະ ໃນໄລຍະ 5 ເດືອນປາຍ ກະວ່າຊິໄປພໍ້ກັນພຸ້ນ ເພາະວ່າຂ້າພະເຈົ້າກະຍັງແຕ່ເອື້ອຍສອງຄົນ ນ້ອງຜູ້ໜຶ່ງເນາະ ທີ່ຢູ່ວຽງຈັນ ກະເປັນຜູ້ຍິງໝົດ. ເພາະວ່າຄອບຄົວຂ້າພະເຈົ້າມີທັງໝົດແປດຄົນ ໃນລູກພໍ່ດຽວແມ່ດຽວເນາະ ກະຊາຍສີ່ ຍິງສີ່ ກະເຫຼືອ ປັດຈຸບັນນີ້ກະເຫຼືອແຕ່ຊາຍສອງ ຍິງສາມເນາະ ສາມຄົນກະຜູ້ຍິງໝົດ ກະຢູ່ວຽງຈັນ ປະເທດລາວ. ອ້າຍຜູ້ໜຶ່ງກໍຢູ່ປະເທດຍີ່ປຸ່ນ. ຫຼາຍກວ່າຂ້າພະເຈົ້າກໍໄດ້ເສຍຊີວິດໄປຢູ່ປະເທດລາວຫັ້ນລະ ແລ້ວກໍນ້ອງຊາຍຫຼ້າກໍເສຍຊີວິດຢູ່ປະເທດລາວ ແລ້ວກໍນ້ອງສາວຂ້າພະເຈົ້າຜູ້ຕໍ່ນີ້ກໍໄດ້ເສຍຊີວິດແຕ່ເກີດມາເນາະ. ສະນັ້ນຈຶ່ງວ່າເສຍຊີວິດລະສາມຄົນ ໃນຄອບຄົວຂອງພໍ່ແມ່ ຫຼືວ່າລູກພໍ່ດຽວແມ່ດຽວຂອງເອື້ອຍນ້ອງຂ້າພະເຈົ້າກໍເຫຼືອຫ້າຄົນເນາະ. ເພາະວ່າເວລາຂ້າພະເຈົ້າມາບ້ານກໍມ່ວນ ເພາະວ່າເປັນບ້ານເກີດເມືອງນອນເຮົາເນາະ ໄປທາງໃດກໍມີສຽງເວົ້າສຽງວ່າແບບຄົນລາວເຮົາ ໄປຫາເອື້ອຍຫານ້ອງ ຫາພີ່ຫານ້ອງເນາະ ກໍຍິ້ມແຍ້ມແຈ່ມໃສ ໄປຫຼິ້ນໄປຫົວກໍຄືວ່າກັນເອງເນາະ ພີ່ນ້ອງເນາະ ຄືວ່າກັນເອງ. ຖ້າມາປຽບທຽບຢູ່ປະເທດສະຫະລັດອາເມລິກາແລ້ວ ທີ່ວ່າຂ້າພະເຈົ້າຢູ່ 40 ກວ່າປີມານີ້ ກໍບໍ່ມີຫຍັງຂາດເຂີນດອກເນາະ ກໍມີເຮືອນຢູ່ ມີລົດຂີ່ ເຂົ້າເຮືອນກໍມີແອນອນ ຂອງກິນກໍບໍ່ອຶດບໍ່ຢາກ ບ່ອນຫຼິ້ນບ່ອນທ່ຽວກໍຫຼາຍເນາະ ບ່ອນໃດກໍງາມ ຕຶກໃຫຍ່ສູງ ຍາດຕິພີ່ນ້ອງກໍມີຄືກັນເນາະ ແຕ່ວ່າມັນບໍ່ຄືບ້ານເຮົາບ່ອນນີ້ ເພາະວ່າແຕ່ລະມື້ຕື່ນຂຶ້ນມານີ້ ກໍພໍ້ໜ້າພໍ້ຕາເອື້ອຍນ້ອງບໍ ຫຼືວ່າພໍ່ແມ່ບໍ ຖ້າຜູ້ໃດມີພໍ່ມີແມ່ເນາະ ກໍຄືວ່າມ່ວນໄປແບບໜຶ່ງ ຄືວ່າມ່ວນໄປແບບໜຶ່ງ. ເຖິງວ່າບ້ານເຮົາຈະເປັນປະເທດທີ່ວ່າທຸກຍາກເນາະ ແຕ່ກໍບໍ່ວ່າ ດຽວນີ້ເພິ່ນກໍກຳລັງພັດທະນາ ເພາະວ່າຂ້າພະເຈົ້າໄປຢ້ຽມຢາມ 10 ກວ່າເທື່ອແລ້ວເນາະ ກໍເທື່ອນີ້ກໍຕິດຕໍ່ກັນເລີຍ ແຕ່ 2022 2023 2024 2025 2022 ຫາ 2023 ກໍຢູ່ 9 ເດືອນພຸ້ນເນາະ 2024 ຫາ 2025 ກໍຢູ່ 6 ເດືອນ ກໍບໍ່ຮູ້ວ່າເມື່ອໃດຊິໄດ້ກັບຄືນດອກ ກໍເວົ້າໄປຊັ້ນລະເນາະ ກໍຍັງຄິດຮອດບ້ານເກີດເມືອງນອນ ຄືຂ້າພະເຈົ້າໄດ້ເວົ້າໄປລະ ຕື່ນຂຶ້ນມາກໍໄດ້ຍິນສຽງຄົນລາວເວົ້າເນາະ ໃນຄຸ້ມນັ້ນ ຄຸ້ມພໍ່ແມ່ເຮົາ ຄຸ້ມເອື້ອຍນ້ອງເຮົາ ກໍຄືວ່າມ່ວນຊື່ນໄປ. ຢູ່ອາເມລິການີ້ ກໍມີຄອບຄົວເນາະ ຂ້າພະເຈົ້າກໍມີລູກສາມຄົນ ກໍມີຄອບຄົວໝົດແລ້ວ ກໍຜູ້ກົກກໍອາຍຸ 40 ກວ່າປີແລ້ວເນາະ ຜູ້ທີສອງມາກໍ 40 ກວ່າປີຄືກັນ ເປັນຜູ້ຊາຍ ກໍໄດ້ເສຍຊີວິດໄປປີ 2022. ສະນັ້ນລະ ຂ້າພະເຈົ້າຈຶ່ງເດີນທາງໄປປະເທດລາວ ເພື່ອໃຫ້ລືມຄວາມຫຼັງເນາະ ກໍເຫດຜົນໜຶ່ງ. ເຫດຜົນສອງມາ ຂ້າພະເຈົ້າກໍໄປຢ້ຽມຢາມອ້າຍນ້ອງແດ່ ຄອບຄົວຂອງອ້າຍຂອງນ້ອງເນາະ ຢ້ຽມລູກຫຼານ ຍາດຕິພີ່ນ້ອງທີ່ຍັງຢູ່ລາວ. ປີນັ້ນກໍປີສາມມາກໍໄປຮຽນເຮັດຢູທູບນີ້ລະ ກໍໄປສຳເລັດຢູ່ຢູທູບ ກໍໄດ້ eligible ຈາກບໍລິສັດຢູທູບເນາະ ໃນປີ 2023. ແລ້ວກໍກັບມາອາເມລິກາປີ 2023 ເດືອນ 6 ກໍມາເຮັດຢູທູບອີກຢູ່ສະຫະລັດອາເມລິກາ ກໍຄົນບໍ່ຄ່ອຍຕິດຕາມປານໃດ ມາເຮັດຢູ່ປະເທດສະຫະລັດອາເມລິກາ ຂ້າພະເຈົ້າກໍບໍ່ເຂົ້າໃຈເນາະ. ຂ້າພະເຈົ້າກັບໄປປີ 2024 ເມື່ອກີ້ນີ້ ກໍຄົນກໍຕິດຕາມຫຼາຍເນາະ ກໍ 1000 ກວ່າຄົນ ມີຜູ້ subscribe ໃຫ້ກໍ 1000 ກວ່າຄົນ ໄລຍະ 6 ເດືອນກໍຫຼາຍເຕີບແລ້ວພີ່ນ້ອງເນາະ. ໃນປີ 2022 2023 ຂ້າພະເຈົ້າໄປ ກໍໄປເຮັດຢູທູບນີ້ກໍຄົນທີ່ຕິດຕາມກໍ 1000 ກວ່າຄົນຄືກັນເນາະ. ກໍເປັນຄົນລາວທີ່ຢູ່ປະເທດສະຫະລັດອາເມລິກາ ແລ້ວກໍຢູ່ຕ່າງປະເທດຫຼາຍໆປະເທດເນາະ ຕາມທີ່ຂ້າພະເຈົ້າຮູ້ກໍປະເທດຝຣັ່ງແດ່ ປະເທດອົດສະຕາລີແດ່ ປະເທດເຢຍລະມັນແດ່ເນາະ ແລ້ວກໍປະເທດຫວຽດນາມຊີ້ ປະເທດຈີນເນາະ ທີ່ວ່ານັກຮຽນເຂົາເຈົ້າໄປຮຽນ ກໍບໍ່ຕິລະ ປະເທດໄທເພື່ອນບ້ານກໍຄອມເມັນມາເລີຍເນາະ. ແ ຕ່ຫຼາຍໆປະເທດເຂົາເຈົ້າບໍ່ໄດ້ສະເໜີມາ ກະຫຼາຍໆຢູ່ ເພາະວ່າຂ້າພະເຈົ້າກໍມີຜູ້ຕິດຕາມຢູ່ນີ້ກະ 3,000 ກວ່າຄົນ 3,200 ກວ່າຄົນແລ້ວເນາະ. ຄັນຊິວ່າຊິກຸ້ມກໍບໍ່ກຸ້ມດອກພີ່ນ້ອງ ເຮັດຢູທູບນະເນາະ ເພາະວ່າຂ້າພະເຈົ້າກໍວ່າບໍ່ໄດ້ເປັນອາຊີບອີ່ຫຍັງ ເພາະວ່າຂ້າພະເຈົ້າກໍເປັນຄົນທີ່ວ່າກິນເບ້ຍບຳນານເນາະ ເປັນ retired person ກໍເຮັດໄປຕາມຄວາມມ່ວນຊື່ນ ຄວາມມັກເນາະ ເປັນງານອະດິເລກ ເປັນງານອະດິເລກຂອງຂ້າພະເຈົ້າຊື່ ເພາະວ່າຂ້າພະເຈົ້າກໍມັກທ່ອງທ່ຽວຢູ່ແລ້ວ ໄປໃສກໍຕ້ອງໄດ້ຖ່າຍຮູບ ກໍຄິດວ່າເຮັດວິດີໂອ ແລ້ວກໍມາທົດລອງລົງຢູທູບແຕ່ປີ 2015 ກໍບໍ່ໄດ້ສຳເລັດຫຍັງດອກ ເຮັດຫຼິ້ນໄປ ບໍ່ຮູ້ຫຍັງໝົດວ່າເອົາເຂົ້າຈັ່ງໃດ ວິທີໃດ ເອົາເງິນວິທີໃດ ບໍ່ຮູ້. ກໍຈົນປີ 2022 ເມືອບ້ານ ກໍໄປອາໄສນ້ອງຮັກເນາະ ຫຼືວ່າຫຼານຮັກຊື່ໄລ ກໍເປັນໝູ່ກັບຫຼານຊາຍ ກໍເລີຍໄປ ເພິ່ນກໍເຮັດຢູທູບມາແລ້ວເນາະ ເພິ່ນໃຫ້ຄວາມແນະນຳ ແລ້ວກໍນຳພາຂ້າພະເຈົ້າເຮັດ ກໍຈົນຂ້າພະເຈົ້າຮູ້ຈັກວິທີເອົາເຂົ້າແບບກູໂກ້ບໍ ເອົາລົງຢູທູບ ເຮັດຮູບຈັ່ງໃດ ເວລາອັດລົງ ອັດມາແລ້ວລົງແບບໃດ ໃສ່ຮູບແບບໃດ ເອົາເພງເຂົ້າແບບໃດເນາະ. ກໍຂອບໃຈຫຼານຊາຍໄລທີ່ວຽງຈັນ ທີ່ຊ່ອຍລຸງເນາະ ຫຼືວ່າພໍ່ ໄດ້ສຳເລັດໃນການເຮັດຢູທູບ. ແລ້ວຂ້າພະເຈົ້າກໍໄດ້ເງິນເທື່ອແລກກໍຕອນຢູ່ວຽງຈັນນັ້ນລະ ໄດ້ເງິນ 100 ກວ່າດອນ ກໍມອບໃຫ້ໄລໝົດເນາະ ເພາະວ່າຂ້າພະເຈົ້າໄດ້ສັນຍາວ່າເງິນເທົ່າໃດກໍຢ່າ ຂ້າພະເຈົ້າໄດ້ໃນຊຸດທຳອິດ ຂ້າພະເຈົ້າມອບໃຫ້ຫຼານຊາຍ ຫຼືວ່າລູກຊາຍເລີຍ ຂ້າພະເຈົ້າກໍໄດ້ທຳໄປແລ້ວເນາະ. ກໍຊຸມື້ນີ້ກໍໄປທ່ອງທ່ຽວ ເຮັດຢູທູບ ກໍດຽວນີ້ກໍ 10 ກວ່າມື້ແລ້ວ ກໍຄົນກໍບໍ່ໄດ້ຕິດຕາມຫຼາຍດອກເນາະ. ແຕ່ວ່າປີ 2023 ຫຼັງຈາກຂ້າພະເຈົ້າກັບມາແຕ່ລາວຫັ້ນເນາະ ຫຼັງຈາກໄປຢູ່ລາວໄດ້ 9 ເດືອນ ຂ້າພະເຈົ້າກໍທ່ອງທ່ຽວລາວອີກ ເພື່ອໄປເຮັດຄລິບກ່ຽວກັບບຸນປີໃໝ່ຂອງລາວເນາະ ເພາະວ່າບຸນປີໃໝ່ຂອງລາວນີ້ກໍຈະເລີ່ມຕົ້ນເດືອນນີ້ລະ ເດືອນ 3 ນີ້ລະ ທີ່ລັດລຸຍຊີອານາເນາະ ໃນອີກປະມານ 2-3 ມື້ນີ້ ເພິ່ນຈະເຮັດທຸກໆປີໃນວັນທີ 13 ຫຼືວ່າ Good Friday ເນາະ ຂອງເດືອນນີ້. ປີ 2023 ຖ້າຂ້າພະເຈົ້າມາທຽບແລ້ວ ຂ້າພະເຈົ້າໄປທຳຢູທູບນີ້ ກໍຄົນຕິດຕາມຫຼາຍເນາະ ກໍຄົນຕິດຕາມຫຼາຍ. ມາສະຫຼຸບແລ້ວ ຄົນລາວເຮົານີ້ກໍມັກກ່ຽວກັບສັງຄົມຄົນລາວເຮົາ ຕາມຂ້າພະເຈົ້າເບິ່ງ ເພາະວ່າຖ້າເຂົາເຈົ້າໄດ້ເຫັນແບບປີໃໝ່ລາວບໍ ລະງານກິດຈະກຳຕ່າງໆ ຢູ່ປະເທດສະຫະລັດອາເມລິກາ ຫຼື ຕ່າງປະເທດນີ້ ຄົນຈະເບິ່ງຫຼາຍເນາະ ຕາມຂ້າພະເຈົ້າສະຫຼຸບເບິ່ງ ວ່າປີ 2023 ຂ້າພະເຈົ້າກໍທ່ຽວບຸນປີໃໝ່ເນາະ ຈົນຮອດເດືອນ 8 ເພາະວ່າບຸນປີໃໝ່ຢູ່ອາເມລິການີ້ເລີ່ມຕົ້ນເດືອນ 3 ຢູ່ລັດລຸຍຊີອານາ ໄປຈົບເດືອນ 8 ຢູ່ລັດມິນນີໂຊຕາ ແປວ່າປີໃໝ່ລາວສະຫຼອງຢູ່ສະຫະລັດອາເມລິການີ້ 5 ເດືອນ ພີ່ນ້ອງເອີຍ. ປີ 2023 ຂ້າພະເຈົ້າກໍທົດລອງແລ້ວເນາະ ທົດລອງໄປເລາະ ກໍຄົນເບິ່ງຫຼາຍອີ່ຫຼີ ແຕ່ບໍ່ຄຸ້ມຄ່າພີ່ນ້ອງ ເພາະວ່າຂ້າພະເຈົ້າໄປແຕ່ລະເມືອງແຕ່ລະລັດນີ້ ຄືຕົວຢ່າງໄປລັດ ຢູ່ລັດເທັກຊັສນີ້ຊະເນາະ ໄປບຸນຟອດເວີດ ດັລລັສຟອດເວີດນີ້ ນ້ຳມັນກໍເບິດເປັນຮ້ອຍລະເນາະ ໄປກັບກໍ 100 ກວ່າໂດລາແລ້ວເນາະ. ບັດນີ້ໄປຢູ່ໄປກິນອີກແຕ່ລະມື້ເນາະ ລະເງິນແຕ່ລະມື້ແຕ່ລະມື້ມາໄລ່ເງິນຢູທູບໃຫ້ກໍບໍ່ພໍດອກ ເພາະວ່າຊ່ອງເຮົາເປັນຊ່ອງທີ່ບໍ່ດັງ ຄົນບໍ່ເບິ່ງຫຼາຍ ບໍ່ຄືຊ່ອງຜູ້ອື່ນເນາະ. ລຳນີ້ປີ 2024 ກ່ອນຂ້າພະເຈົ້າຈະໄປວຽງຈັນນັ້ນ ໃນເດືອນ 9 ຫັ້ນ ຂ້າພະເຈົ້າກໍລອງໄປເຮັດບຸນປີໃໝ່ຄືກັນ ແຕ່ບໍ່ໄດ້ໄປຕ່າງລັດ ກໍເຮັດຢູ່ອ້ອມແອ້ມນີ້ລະ ກໍໄດ້ຫຼາຍຄືກັນ ຄົນກໍເບິ່ງຫຼາຍພີ່ນ້ອງ ກ່ຽວກັບບຸນປີໃໝ່ ບຸນປີໃໝ່ລາວ ຢູ່ປະເທດສະຫະລັດອາເມລິກາເນາະ ກໍເທົ່ານັ້ນ. ແຕ່ວ່າອັນອື່ນເຂົາເຈົ້າບໍ່ເບິ່ງ ຄົນລາວເຮົານີ້ບໍ່ຮູ້ວ່າເປັນຫຍັງ. ເຖິງວ່າຂ້າພະເຈົ້າໄປເຮັດຄລິບຢູ່ປະເທດມາເລເຊຍເນາະ ກໍຖືວ່າເປັນປະເທດທີ່ງາມ ຫວ່າງກ່ອນຊິກັບມາປະເທດສະຫະລັດອາເມລິກາລະ ຂ້າພະເຈົ້າກໍໄປທ່ອງທ່ຽວປະເທດມາເລເຊຍກັບຫຼານສາວກັບຫຼານເຂີຍເນາະ ເພາະວ່າຫຼານເຂີຍເປັນຄົນມາເລເຊຍຈີນ ແລ້ວກໍຫຼານສາວກໍເປັນຄົນລາວເຮົານີ້ລະ ລູກອ້າຍຜູ້ທີ່ເສຍຊີວິດໄປ ມາແຕ່ງງານກັນ ກໍມີພະຍານຮັກຜູ້ໜຶ່ງເນາະ ແລ້ວກໍເພິ່ນກໍມີຮ້ານມີການຢູ່ວຽງຈັນ ແລ້ວກໍຢູ່ວຽງຈັນເລີຍ ຫຼານເຂີຍກໍໄດ້ເນາະ ແລ້ວເພິ່ນກໍພາໄປທ່ຽວມາເລເຊຍ ແລ້ວຂ້າພະເຈົ້າກໍຖືເຮັດໂອກາດເຮັດຄລິບ ກໍຄົນກໍບໍ່ໄດ້ຕິດຕາມຫຼາຍພີ່ນ້ອງ ກໍບໍ່ໄດ້ຫຼາຍ ຂ້າພະເຈົ້າກໍບໍ່ເຂົ້າໃຈເນາະ. ຕ່າງກັບຖ້າວ່າຢູ່ອາເມລິກາເຮັດຄລິບເລື່ອງອື່ນ ຄອນເທັນອື່ນ ເຂົາເຈົ້າກໍບໍ່ເບິ່ງ ຖ້າວ່າກ່ຽວກັບບຸນປີໃໝ່ລາວ ຫຼືວ່າຕ່າງໆ ເຂົາເຈົ້າຈະເບິ່ງ ສຳລັບຄົນລາວເນາະ. ແຕ່ວ່າຄລິບຂອງຄົນຫຼາຍໆປະເທດກໍມີ ຂອງຄົນໄທ ຄົນຫຍັງກໍຫຼາຍໆຄົນກໍດັງຄືກັນ ຢູ່ປະເທດສະຫະລັດອາເມລິກາເນາະ ຂ້າພະເຈົ້າກໍຕິດຕາມເບິ່ງຢູ່ ກໍບໍ່ຮູ້ເນາະ. ບັດນີ້ກັບໄປລາວເນາະ ເປັນຫຍັງ ເຮົາມາຕັ້ງຄຳຖາມກັນ ປະເທດລາວເປັນປະເທດທີ່ທຸກຍາກ ດຽວນີ້ກໍຖືວ່າກຳລັງພັດທະນາ ແຕ່ເປັນຫຍັງຄົນເຂົ້າປະເທດລາວຫຼາຍແທ້ນະ ເປັນຕົ້ນຢູທູບເບີຈາກຫຼາຍໆປະເທດ ເຂົ້າໄປເຮັດຄລິບຢູ່ເມືອງລາວ ໃນເມື່ອກ່ອນເນາະ ແຕ່ປີຂ້າພະເຈົ້າໄປກໍແມ່ນປີ 2010 ປາຍເນາະ ຂ້າພະເຈົ້າກໍໄປເລື້ອຍໆ 2016 17 ສະໄໝນັ້ນຢູທູບເບີລາວນີ້ຊິບໍ່ມີຫຼາຍ ພີ່ນ້ອງເດີ ຊິບໍ່ມີຫຼາຍ. ແລ້ວບັດນີ້ຢູທູບເບີຂອງຕ່າງປະເທດນີ້ໄດ້ເຂົ້າໄປຫຼາຍ ເຂົ້າໄປຫຼາຍ ຫຼືໄປເຂົ້າໄປເມືອງລາວ ຍ້ອນຫຍັງ? ຂ້າພະເຈົ້າບໍ່ເຂົ້າໃຈ. ຖ້າວ່າປະເທດລາວເປັນປະເທດທີ່ທຸກເນາະ ເປັນຫຍັງຢູທູບເບີຄືເຂົ້າໄປຫຼາຍແທ້ ແລ້ວຄົນກໍຕິດຕາມຮັບຊົມຢູ່ເລີຍເນາະ. ອັນນີ້ແມ່ນຄວາມຈິງ. ຈົນກະເທົ່າທຸກມື້ນີ້ ຈັ່ງວ່າມີຢູທູບເບີລາວເກີດຂຶ້ນມາ ກໍບາງຄົນກໍດັງ ກໍຄືແບບຫຼາຍໆຄົນເນາະ ທ່ານຊິຮູ້ເນາະ ຢູທູບເບີລາວທີ່ວ່າເກີດຂຶ້ນໃໝ່ໆນີ້ກໍດັງມາຫຼາຍຄົນແລ້ວ. ກໍຂໍຊົມເຊີຍເນາະ ຂໍຊົມເຊີຍຢູທູບເບີລາວທີ່ວ່າມີແນວຄິດເຮັດຢູ່ຄລິບຂຶ້ນມາ ແລ້ວກໍລົງຄລິບໃຫ້ພີ່ນ້ອງເຮົາເບິ່ງເນາະ. ແລ້ວດຽວນີ້ກຳລັງເກີດຂຶ້ນມາເລື້ອຍໆ ກໍຂໍຍົກຍ້ອງເດີ ຢູທູບເບີຂອງຄົນລາວເນາະ ຂໍຍົກຍ້ອງທີ່ວ່າມີນ້ຳໃຈເຮັດຂຶ້ນມາ. ເພາະວ່າສ່ວນຫຼາຍຂ້າພະເຈົ້າກໍເຫັນແຕ່ຄົນຕ່າງປະເທດລະ ບໍ່ວ່າຄົນຢູທູບເບີໄທບໍ ຢູທູບເບີຢູໂຣບບໍ ຢູທູບເບີອາເມລິກາ ເຂົ້າໄປລາວໝົດ ແລ້ວກໍທຸກຄົນກໍດັງໝົດເດ້ພີ່ນ້ອງເດ້ ດັງໝົດ. ຄລິບເຂົາເຈົ້ານີ້ເປັນລ້ານໆຄົນເບິ່ງເນາະ ລ້ານໆຄົນຊັບສະໄຄຣບ໌ ແສນໆຄົນຊັບສະໄຄຣບ໌ຢ່າງໜ້ອຍເນາະ. ຄລິບໜຶ່ງຄົນເບິ່ງເປັນໝື່ນ ເປັນແສນລາງຄົນຫັ້ນນະເນາະ. ທີ່ລະຂ້າພະເຈົ້າຈັ່ງວ່າ ສະຫຼຸບແລ້ວນີ້ ຄົນທົ່ວໂລກນີ້ກໍມັກເບິ່ງສະພາບການຢູ່ລາວຄືກັນ ເພາະວ່າຢູທູບເບີນີ້ກໍເວົ້າ ບາງຄົນກໍເວົ້າພາສາອັງກິດ ບາງຄົນກໍເວົ້າພາສາໄທເນາະ. ສ່ວນຫຼາຍກໍຢູທູບເບີໄທກໍເຂົ້າໄປຫຼາຍ ທ່ານຈະຮູ້ເນາະ ຈະເຫັນ. ແລ້ວກໍຢູທູບເບີຂອງປະເທດສະຫະລັດອາເມລິການີ້ກໍເຂົ້າໄປຫຼາຍ ສ່ວນຫຼາຍຈະພາກພາສາອັງກິດ. ແລ້ວເບິ່ງຊ່ອງເຂົາເຈົ້າແລ້ວກໍແມ່ນຄົນຕິດຕາມຫຼາຍເນາະ. ກໍປະມານນີ້ ເຂົາເຈົ້າກໍເລີຍມີໃຈເຮັດ. ເຖິງວ່າຊ່ອງຂ້າພະເຈົ້ານີ້ກໍຄົນຕິດຕາມຫຼາຍຢູ່ ຖ້າວ່າໄປເຮັດຢູ່ລາວ ແຕ່ຈັ່ງໃດກໍຢ່າ ຂ້າພະເຈົ້າກໍຊິເຮັດໄປເລື້ອຍໆ ເພາະວ່າຂ້າພະເຈົ້າເຮັດເປັນຄົນກິນເບ້ຍບຳນານເນາະ ກໍຊິສູ້ໄປເລື້ອຍໆ. ອັນນີ້ເວົ້າເລື່ອງຢູທູບເດີພີ່ນ້ອງເດີ. ຂ້າພະເຈົ້າກໍສຳເລັດໄປແລ້ວເນາະ ຫຼືວ່າຊັກເຊັສໄປແລ້ວ. ກໍໄປຢ້ຽມຢາມບ້ານປີ 2022 2023 ກໍເປັນເຫດຜົນອັນໜຶ່ງ. ເຫດຜົນອັນທີສອງກໍໄປຢ້ຽມຢາມຄອບຄົວຂອງເອື້ອຍນ້ອງ ກໍ ກະດີໃຈໄປເນາະ. ກະເຫດຜົນທີສາມກະໜີຈາກຄວາມຊົງຈຳ ເພາະວ່າຂ້າພະເຈົ້າເສຍລູກຊາຍໄປປີ 2022 ກະສະນັ້ນລະ ກັບມາອາເມລິກາປີ 2023 ຢູ່ບໍ່ໄດ້ເທົ່າໃດ 2024 ກໍກັບໄປອີກປະມານປີກວ່າເນາະ ກໍຈົນເທົ່າທຸກມື້ນີ້ນະ ກໍມາຢູ່ປະເທດອາເມລິກາໄດ້ 10 ກວ່າມື້ແລ້ວ ກໍເລີຍມາທຳຄລິບ ບໍ່ແມ່ນຄອມເພລນດອກ ບໍ່ແມ່ນຈົ່ມດອກພີ່ນ້ອງເນາະ ກໍເວົ້າສູ່ກັນຟັງເນາະ ກໍເວົ້າສູ່ກັນຟັງ. ຂ້າພະເຈົ້າກໍຈະສູ້ໄປເລື້ອຍໆ ເພາະວ່າເປັນຂອງຂ້າພະເຈົ້າມັກຖ່າຍທຳ ຖ່າຍຮູບຢູ່ແລ້ວເນາະ ກໍສອງມາກໍມັກທ່ອງທ່ຽວ ສາມມາກໍມັກທຳມະຊາດເນາະ ກໍປະມານນີ້ ກໍເລີຍມັນກໍເຂົ້າໄປໄດ້ ເພາະວ່າຂ້າພະເຈົ້າມັກຖ່າຍຮູບແຕ່ອາຍຸນ້ອຍໆພຸ້ນເນາະ ຈັ່ງໃດກໍຊິສູ້ໄປ. ພ້ອມກັນນີ້ຂ້າພະເຈົ້າກໍຂໍຖືໂອກາດເວົ້າປະຫວັດຂອງຂ້າພະເຈົ້າເລັກໆນ້ອຍໆ ເພາະວ່າມີຄົນ FC ທີ່ວ່າຢູ່ວຽງຈັນ ຫຼືວ່າຢູ່ຕ່າງປະເທດເນາະ ກໍເປັນອາຍຸທີ່ວ່າໄລ່ເລ່ຍກັນເນາະ. ຂ້າພະເຈົ້າເອງກໍເກີດ 1956 ເນາະ ເດືອນ 10 ເນາະ ກໍປະມານນີ້ລະ ກໍເກີດຢູ່ບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນປັດຈຸບັນ. ເມື່ອກ່ອນເພິ່ນເອີ້ນເປັນກຳແພງນະຄອນວຽງຈັນ ຫຼື ວຽງຈັນເນາະ ເພາະວ່າປັດຈຸບັນເພິ່ນເອີ້ນແຕ່ນະຄອນຫຼວງວຽງຈັນ ແລ້ວກໍວຽງຈັນເບິດ. ກໍຕາມ ກໍຄືເວົ້າລະ ຕາມ FC ທີ່ສະເໜີມາເນາະ ລຸ້ນດຽວກັນ ບໍ່ວ່າຢູ່ປະເທດຝຣັ່ງ ປະເທດລາວ ເຫັນຂ້າພະເຈົ້າໄປເຮັດຄລິບມາແຖວວຽງຈັນ ເຂົາເຈົ້າກໍທ້ວງວ່າ ທ່ານຢູ່ໃສ ຢູ່ບ້ານໃດ ຈັ່ງຊັ້ນຈັ່ງຊີ້ເນາະ ຄືຮູ້ຈັກທຸກໝ່ອງທຸກແຈແທ້ເນາະ. ສະນັ້ນຂ້າພະເຈົ້າຂໍເວົ້າເລີຍເນາະ ກໍຄືເວົ້າໄປລະ ຂ້າພະເຈົ້າເກີດຢູ່ບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນປັດຈຸບັນ. ກະເກີດຢູ່ຫັ້ນ ແລ້ວກະຍ້າຍໄປຢູ່ໂພນເຄັງເນາະ ໄລຍະນັ້ນກະຍັງໄປເຂົ້າໂຮງຮຽນປະຖົມສຶກສາເຈົ້າອະນຸຢູ່ເນາະ ຈົນຮອດອາຍຸ 12 ປີເນາະ ຈົນຮອດອາຍຸ 12 ປີ ກະເລີຍໄປເສັງເຂົ້າຟ້າງຸ່ມ ບໍ່ໄດ້ ຕົກ ເພາະວ່າ 56 ເນາະ 6 ປີຈັ່ງໄດ້ເຂົ້າປະຖົມສຶກສາເນາະ ຈົນເຂົ້າ 12 ປີກໍໄປເສັງເຂົ້າ ກໍເປັນ 1962 ບໍ 66 ເນາະ 66 ແມ່ນລະ ເພາະວ່າ 56 ຈົນຮອດ 62 ຈັ່ງເຂົ້າເຈົ້າອະນຸເນາະ ໂຮງຮຽນປະຖົມ 68 ຈົບ 68 ແລ້ວໄປເຂົ້າເສັງເຂົ້າຟ້າງຸ່ມ ເສັງເຂົ້າຟ້າງຸ່ມບໍ່ໄດ້ ແລ້ວກໍເລີຍໄປຮຽນຈ້າງ ໄປຮຽນຈ້າງຢູ່ໂພນສະອາດເນາະ ໄປຮຽນຈ້າງຢູ່ໂພນສະອາດ ໄລຍະໜຶ່ງ ແລ້ວກໍໄປເສັງເຂົ້າໂຮງຮຽນການຊ່າງເຕັກນິກປາກປ່າສັກເນາະ ດຽວນີ້ເພິ່ນເອີ້ນວ່າວິທະຍາໄລການຊ່າງປາກປ່າສັກເນາະ ຫຼືວ່າເຂົາເອີ້ນວ່າປາກປ່າສັກ Technical College ເນາະ ກໍຈົບການສຶກສາຢູ່ຫັ້ນ ຮຽນແຕ່ປີ 1972 ກໍມາຈົບປີ 1977 ແລ້ວອອກມາເຮັດການຢູ່ກະຊວງໂຍທາທິການ ແລະ ຂົນສົ່ງ ທີ່ຢູ່ໃກ້ກັບອະນຸສາວະລີຫັ້ນ ກໍຂໍໂທດ ກໍເລີຍມາແຕ່ງງານເນາະ ກັບພັນລະຍາຜູ້ນີ້ລະ ກໍມີລູກ ກໍເຮັດການກະຊວງໂຍທາຄືກັນ ກໍມີລູກຮ່ວມກັນສາມຄົນເນາະ ກໍໃຊ້ຊີວິດກັນມາ ກໍບໍ່ພໍຢູ່ພໍກິນໃນໄລຍະນັ້ນເນາະ ຂ້າພະເຈົ້າຈຳເປັນໄດ້ອອກຈາກການກະຊວງໂຍທາທິການ ແລະ ຂົນສົ່ງ ໄປເຮັດການຢູ່ບໍລິສັດປະດັບປະດາຕົກແຕ່ງ ເປັນເຄິ່ງລັດເຄິ່ງເອກະຊົນເນາະ ຢູ່ທີ່ໜ້າບົວສະຫວັນ. ພັນລະຍາຂ້າພະເຈົ້າໄປເຮັດການຢູ່ United Nations ຫຼືວ່າ UNICEF ເນາະ ສະຫະປະຊາຊາດ ເຮັດຢູ່ຫັ້ນກະໄຄແດ່ ຊີວິດການເປັນຢູ່. ລູກກະມີສາມຄົນ ກະຄືເວົ້າລະ ກະໃຫຍ່ຢູ່ພຸ້ນໝົດ ກະເຂົ້າຮຽນຢູ່ພຸ້ນໝົດ ເຂົ້າຮຽນລາວເນາະ. ລະພະຍາຍາມຊິຂ້າມມາໄທນີ້ ຂ້າມໜີຈາກປະເທດນີ້ຫຼາຍເທື່ອແລ້ວ ກະເພາະວ່າພັນລະຍາຂ້າມມາພີ້ ເພາະວ່າມີແມ່ ມີເອື້ອຍ ມີນ້ອງ ມີຫຍັງຢູ່ພີ້ໝົດແລ້ວ ກະເຫຼືອແຕ່ອ້າຍກົກຜູ້ດຽວທີ່ຢູ່ນະຄອນຫຼວງວຽງຈັນເນາະ ຄືຢູ່ບ້ານໜອງປິງຫັ້ນລະ ຂ້າພະເຈົ້າກະເຄີຍບັນລະຍາຍໄປ. ຈົນກະທັ່ງຂ້າພະເຈົ້າໄດ້ເອົາກະດູກພໍ່ແມ່ເຂົ້າທາດໝົດເນາະ ເພາະວ່າເມຍນີ້ຊວນມານີ້ສອງສາມເທື່ອ ລົງເຮືອນີ້ກະຕົວະ ຕົວະເມຍວ່າເຂົາຈະມາຈັບ ເພາະວ່າບໍ່ຢາກໜີ ເພາະວ່າຍັງມ້ຽນຄາບຊົງຊະການ ຫຼືວ່າມ້ຽນຄາບກະດູກຂອງພໍ່ແມ່ນີ້ບໍ່ໄດ້ໃນເມື່ອເທື່ອ ກະເລີຍບໍ່ຢາກໜີ. ກະຈົນກະທັ່ງເຮັດທາດ ແລ້ວກະເອົາກະດູກພໍ່ແມ່ເຂົ້າທາດໄດ້ ຈັ່ງຕັດສິນໃຈໜີຈາກປະເທດ. ກະບຸນມີເນາະ ແຕ່ລະອອກຈາກປະເທດລາວກະມີຜູ້ຊ່ອຍ ກະໄດ້ຈ້າງເງິນເຂົາເຈົ້າຫັ້ນລະ. ມາຮອດປະເທດໄທກະມີຜູ້ຊ່ອຍເນາະ ເອົາເຂົ້າສູນເຂົ້າຫຍັງ ແລ້ວກະມີຜູ້ລ້ຽງລູກໃຫ້ ຜູ້ເບິ່ງແຍງໃຫ້. ກະຕອນນັ້ນກະຢູ່ສູນສີຊຽງໃໝ່ ແລ້ວກະໄປຍ້າຍຢູ່ສູນນະຄອນພະນົມເນາະ ພັດທະນານິຄົມ. ກະຢູ່ສີຊຽງໃໝ່ປະມານເດືອນໜຶ່ງເນາະ ກະມີຄອບຄົວຕຳຫຼວດກະຂໍລູກໄປລ້ຽງ ເຂົາເຈົ້າກະວ່າ ມາທຳໄມ ລາການກໍດີນີ້ ພັນລະຍາກໍທຳທີ່ United Nations ນະ ຄຸນກໍທຳທີ່ກະຊວງອະໄລນະ ມາທຳໄມ ເຂົາເຈົ້າກະເວົ້າຈັ່ງຊັ້ນເນາະ. ກະເປັນເມຍຕຳຫຼວດ ກະເລີຍໄປສົ່ງຂຶ້ນລົດ ແລ້ວກະເຂົ້າສູນສີຊຽງໃໝ່. ກະຊື່ຂ້າພະເຈົ້າແທ້ແມ່ນຊື່ ຂົງດາວອນເນາະ ຊື່ແຕ່ເກີດພຸ້ນລະ ຂົງດາວອນ ຫຼືວ່າຊື່ຫຼິ້ນຊື່ແອ. ບາດມາຕົກສີຊຽງໃໝ່ແລ້ວ ກະມີຜູ້ປ່ຽນຊື່ໃຫ້ ເພື່ອໃຫ້ອອກສູນສີຊຽງໃໝ່ໄວເນາະ ເຂົາເຈົ້າເລີຍມາໃສ່ດວງດາລາໃຫ້ ມາໃສ່ຊື່ດວງດາລາ. ບາດນີ້ອອກຈາກສູນສີຊຽງໃໝ່ລະ ຊິຍ້າຍໄປນາໂພ ກະໃສ່ດວງດາລາມາເລີຍ. ກະມາຢູ່ສູນນາໂພນະ ກະ 4 ປີປາຍເນາະ ກະດົນເຕີບ ເພາະວ່າການລາຍງານບໍ່ແຈ້ງຂາວ ເພາະວ່າອ້າຍເມຍຂ້າພະເຈົ້າກັບເມຍຂ້າພະເຈົ້າລາຍງານປີເກີດຫັ້ນບໍ່ລື່ນກັນ ລື່ນກັນບໍ່ພໍ 2-3 ເດືອນ ກະເລີຍຜິດພາດ ກະເລີຍບໍ່ໄດ້ມາ ກະຈົນມາແປງວ່າເປັນລູກຝາແຝດ ກະຈັ່ງໄດ້ມາ ເພາະວ່າມີຄົນທີ່ຢູ່ສະຫະປະຊາຊາດໃນສູນນາໂພຫັ້ນຊ່ວຍເຫຼືອ ກະຄຸນກັນຍາບໍນີ້ລະເນາະ ເພາະວ່າພັນລະຍາຂ້າພະເຈົ້າເຮັດການຢູ່ສະຫະປະຊາຊາດໃນສູນນາໂພຫັ້ນ ລະຂ້າພະເຈົ້າເອງກະເປັນຄະນະເຂດເນາະ ເປັນຜູ້ເບີກອາຫານໃນເຂດ 3 ໃນສູນນາໂພ ກະບໍ່ມີບັນຫາຫຍັງດອກພີ່ນ້ອງເນາະ. ຂ້າພະເຈົ້າກະເບີກຕາມຂີດຕາມສັ່ງເນາະ ຂ້າພະເຈົ້າບໍ່ເຄີຍມີບັນຫາເລື່ອງເບີກອາຫານໃຫ້ອົບພະຍົບຂອງລາວເນາະ ທີ່ຢູ່ໃນສູນເຂດ 3 ກະທ່ານສືບໄດ້ ທ້າວຫາໄດ້ເນາະ. ຂ້າພະເຈົ້າບໍ່ໄດ້ເຮັດຫຍັງເສຍຫາຍ. ເຂົາເຈົ້າຊິເອີ້ນຂ້າພະເຈົ້າແສງຈັນ ເພາະວ່ານາມສະກຸນຂ້າພະເຈົ້າແສງຈັນເນາະ ຍັງເປັນດວງດາລາແສງຈັນຢູ່ ເພາະວ່າດວງດາລາມັນຍາວຫຼາຍ ເຂົາເຈົ້າເອີ້ນແສງຈັນ. ກະຈົນມາເນາະ ກັນຮອດມື້ສຸດທ້າຍ ກະຫຼັງຈາກມີຄະນະສະຫະປະຊາຊາດ ທາງສູນໄທຊ່ວຍເຫຼືອ ກະໄດ້ມາ ໄປຢູ່ຟີລິບປິນ 2 ປີເນາະ. ໄປຢູ່ຟີລິບປິນກະບໍ່ໄດ້ເຮັດວຽກຫຍັງ ກະເປັນນາຍພາສາ ກະບໍ່ໄດ້ເກັ່ງດອກ ເປັນ translator ແປພາສາອັງກິດ ຫຼືພາສາລາວເນາະ ໃຫ້ອົບພະຍົບລາວນີ້ລະ. ໄດ້ໄປຮຽນຮູ້ເລື່ອງຊີວິດການເປັນຢູ່ຢູ່ອາເມລິກາເນາະ ທຸກສິ່ງທຸກຢ່າງ ເຂົາເຈົ້າກະຮຽນຮູ້ໃຫ້ໝົດ. ກະຢູ່ສູນຟີລິບປິນຫັ້ນກະມີຄົນຊ່ວຍເຫຼືອຄືກັນ ກະມີອາສາສະໝັກຍີ່ປຸ່ນເນາະ ທີ່ວ່າມາຈາກປະເທດຍີ່ປຸ່ນຫັ້ນ ເຄີຍຮູ້ກັນຢູ່ນາໂພ ກະເຂົາເຈົ້າກໍຈະນຳໄປຮອດຟີລິບປິນເນາະ ເພາະວ່າເຂົາເຈົ້າ ຄົນເມືອງນັ້ນຫຼົງມັກບ່າວລາວ ວ່າຊະໄປ ກະບ່າວລາວກະອົບພະຍົບໄປຢູ່ຟີລິບປິນນຳຂ້າພະເຈົ້າ ຂ້າພະເຈົ້າກໍຮູ້ລາວດີເນາະ ກະເປັນນ້ອງຮັກ ກະຂໍສະຫງວນຊື່ ຖ້າຜູ້ໃດ ຖ້າທ່ານນັ້ນໄດ້ຍິນກະຊິຮູ້ຈັກເນາະ. ກະເຮັດໄປມາກະເຂົາເຈົ້າກະບໍ່ໄດ້ໄປນຳກັນ ເພາະວ່າບ່ອນນັ້ນກະຊິເດີນທາງໄປອາເມລິກາ ກະອາສາສະໝັກຍີ່ປຸ່ນກະຢູ່ໃນສູນຟີລິບປິນຫັ້ນເນາະ ຢູ່ສູນຟີລິບປິນກະ 2 ເດືອນ ກະໄດ້ເປັນຄະນະເຂດອີກ ເປັນຄະນະເຂດ ຄະນະປ້ອງກັນ ເພາະວ່າມີຜູ້ຈັດໃຫ້ແລ້ວ ສຳລັບຕົວຂ້າພະເຈົ້າເອງນີ້ນະ ມີ ເຂົາເຈົ້າຈັດໃຫ້ແລ້ວເນາະ. ໄລຍະອອກມາແຕ່ວຽງຈັນມາຫາສູນນາໂພຫັ້ນ ຈາກສີຊຽງໃໝ່ມານາໂພຫັ້ນ ກໍມີຜູ້ຈັດໃຫ້ແລ້ວວ່າ ຜູ້ນີ້ຕ້ອງມາ ຕ້ອງເອົາເປັນຄະນະເຂດນະ ໄປເພິ່ນກໍຈັດເປັນຄະນະເຂດໂລດ ກໍບໍ່ແມ່ນຫຍັງ ກໍເບີກອາຫານຫັ້ນລະ. ອອກຈາກໄທໄປຢູ່ຟີລິບປິນ ເຂົາເຈົ້າກໍຈັດໃຫ້ແລ້ວວ່າຄົນຜູ້ນີ້ມາຕ້ອງເປັນຄະນະເຂດ ກໍເປັນຫົວໜ້າປ້ອງກັນເຂດ ເພາະວ່າຢູ່ຟີລິບປິນກໍວຸ່ນວາຍເດ້ພີ່ນ້ອງເດ້ ໄລຍະນັ້ນນະ ຕີກັນເມື່ອນ້ອຍ ເພາະວ່າອົບພະຍົບນີ້ມີທັງຫວຽດນາມ ມີທັງຂະເໝນ ມີທັງລາວເນາະ ການຕີກັນນີ້ເກືອບຊຸມື້ ທ່ານຊິຮູ້ເນາະ ໃນໄລຍະນັ້ນເນາະ. ຢູ່ໄທກໍບໍ່ວ່າດອກ ມັນມີສາວງອກສາຍງານແດ່ ມີນັ້ນແດ່ເນາະ ຫຼາຍສິ່ງຫຼາຍຢ່າງ. ໄປຢູ່ ກ່ອນຊິໄປຟີລິບປິນ ໄປພະນັດນິຄົມກ່ອນເດີພີ່ນ້ອງເດີ ໄປຢູ່ພະນັດນິຄົມ ໄປຢູ່ພະນັດນິຄົມຫັ້ນ ຂ້າພະເຈົ້າກໍເຂົ້າອອກສະບາຍ ເຂົ້າອອກສະບາຍ ເພາະວ່າຂ້າພະເຈົ້າຫຼິ້ນນຳພວກ ຫຼິ້ນກິລານຳເຂົາເຈົ້າເນາະ ຕີບາສເກັດບອລ ເຂົາເຈົ້າກໍໃຫ້ອອກໄປ. ຢູ່ນາໂພກໍຫຼິ້ນກິລາຄືກັນພີ່ນ້ອງ ຫຼິ້ນກິລາເນາະ ເຕະຕໍ້ ເຕະບານ ຕີມວຍ ທຸກສິ່ງທຸກຢ່າງ ຫຼັງຈາກເບີກອາຫານເນາະ ເພາະວ່າການຊຸມແຊວນະ ກໍກິນກັນຊຸມື້. ແຕ່ວ່າຟີລິບປິນນີ້ ເຂົາເຈົ້າຊິຫ້າມເດ້ ເລື່ອງການດື່ມເຫຼົ້າ ດື່ມຢານີ້ເນາະ ຖ້າວ່າທ່ານມີເສັ້ນເນາະ ຖ້າວ່າທ່ານມີເສັ້ນກໍຍາກຢູ່. ວັນນີ້ຂ້າພະເຈົ້າກໍເປັນ translator ແດ່ ເປັນຜູ້ແປພາສາແດ່ເນາະ ກໍເຮັດວຽກນຳເຂດແດ່ ກໍມີຖືກເຊີນຈາກຄະນະຟີລິບປິນບາງຄົນເນາະ ກໍປະມານນີ້ລະ ກໍໄປຢູ່ໄປກິນເຂົາເຈົ້າ ກໍຈະເຊີນເນາະ ກໍຮັກແພງກັນ. ຂ້າພະເຈົ້າກໍຢາກກັບໄປຢູ່ເນາະ ໄປເບິ່ງໂມລົງບາຕາອານເນາະ ໃຜກໍຊິຮູ້ດີ ໂມລົງບາຕາອານ. ກໍຫຼັງຈາກນັ້ນກໍຫ່າງມາປະເທດສະຫະລັດອາເມລິກາເນາະ ເງິນນີ້ບໍ່ມີຈັກກີບພີ່ນ້ອງ ເງິນນີ້ບໍ່ມີຈັກກີບ ນ້ຳຕາຈົນໄຫຼພຸ້ນລະ. ຊິຂຶ້ນຍົນນີ້ໄປຢູ່ເດີ່ນບິນປະເທດໄທນີ້ ລູກໃຫ້ກິນນ້ຳ ບໍ່ມີເງິນຊື້ໃຫ້ລູກກິນເນາະ. ປານນັ້ນຕອນຢູ່ຟີລິບປິນນັ້ນ ຄົນຍີ່ປຸ່ນພວກນັ້ນຍັງຊ່ອຍເຫຼືອເດ້ ເອົາເງິນໃຫ້. ຕອນຢູ່ໄທກໍພີ່ນ້ອງຢູ່ຝຣັ່ງກໍສົ່ງເງິນໃຫ້ ເດືອນລະ 1000 ຟຣັງ 1000 ຟຣັງ. ຂ້າພະເຈົ້າບໍ່ຕາຍຍ້ອນນັ້ນລະ. ກໍຈົນຮອດ ບໍ່ຮູ້ວ່າ ໂອ້ ເພາະວ່າຟີລິບປິນ ລູກຂ້າພະເຈົ້າເປັນ chicken pox ທຳມະດາໄດ້ອອກໄປຢູ່ເປັນພະຍາດ ຢູ່ດົນກໍເລີຍໃຊ້ຈ່າຍເງິນໝົດ. ບາດນີ້ການຕິດຕໍ່ຫາປະເທດຝຣັ່ງກໍຍາກ ເພາະວ່າຢູ່ຟີລິບປິນບໍ່ຄືປະເທດໄທເນາະ ເງິນຄຳກຳແກ້ວກໍ ບ່ອນຢູ່ບ່ອນຫຍັງກໍຍາກ ຢູ່ຟີລິບປິນກໍໄດ້ ບໍ່ຄືຢູ່ໄທ. ກໍເລີຍລູກບໍ່ໄດ້ກິນນ້ຳພຸ້ນລະ. ກໍຂຶ້ນຍົນມາຈົນຮອດ ໄປຮອດສະຫະລັດອາເມລິກາ ກໍແມ່ນຍາພໍ່ສ້າງ ສີຊົມເນາະ ເພິ່ນກໍໃຫ້ມີອັນນ່າ ຄືວ່າລະ ສະປອນເຊີຈາກ ຕາມຂ້າພະເຈົ້າຈື່ນີ້ແມ່ນ YMCA ນີ້ລະ YMCA ເນາະ ຍາພໍ່ສ້າງເພິ່ນກໍມາ ກໍເຂົາເຈົ້າກໍຊ່ວຍເຫຼືອ ແລ້ວກໍມາຢູ່ຄອບຄົວເອື້ອຍຂອງເອື້ອຍ ອັນນ່າ ພັນລະຍາຂ້າພະເຈົ້າ ພໍ່ກົກຫັ້ນ ດຽວນີ້ເພິ່ນກໍເສຍຊີວິດໄປແລ້ວລະ ກໍຢູ່ເຮືອນເພິ່ນໄດ້ປີໜຶ່ງ ແລ້ວຂ້າພະເຈົ້າກໍບຸກລ້າບຸກການ ທຳອິດວ່າຊິມາຮຽນໜັງສືໄດ໋ນີ້ ເອົາລູກມາສາມຄົນຊິມາຮຽນໜັງສືເນາະ ຮຽນໜັງສືແລ້ວກໍຊິຫາວຽກງານເຮັດດີໆ ແຕ່ວ່າເປັນໄປບໍ່ໄດ້ ເພາະວ່າເອົາລູກມາສາມຄົນຢູ່ເຮືອນເພິ່ນ ເພິ່ນວ່າໄດ້ໄປເຮັດລາຊະການແລ້ວ ກໍຈະເປັນໄປເຮັດລາຊະການ ໄປເຮັດລາຊະການນີ້ກໍທຳອິດກໍໄປເຮັດນຳໂຮງງານນຳສີ ເນາະ ຄືກັບອ້າຍແສງຄຳເນາະ ກໍເປັນໄທບ້ານຫ້ອມນີ້ລະ. ຫຼັງຈາກອອກຈາກງານບັນຊີແລ້ວກໍໄປເຮັດຢູ່ຄີສໂຕນ ເຮັດຢູ່ຄີສໂຕນ ແລ້ວກໍໄປເຮັດພວກແລນຟິວເນາະ ກໍຄັ້ງສຸດທ້າຍກໍໄປເຮັດຢູ່ແຮງໂອເວີ ກໍຈົນຮອດປີ 2010 ຂ້າພະເຈົ້າກໍເຊົາເຮັດລາຊະການເນາະ ກໍຈົນເທົ່າເຖິງມື້ນີ້. ອັນນີ້ກໍເປັນປະຫວັດຫຍໍ້ໆນະພີ່ນ້ອງເນາະ ກໍເວົ້າສູ່ກັນຟັງ. ນີ້ກໍຢູ່ເຮືອນກັບພັນລະຍາເນາະ ກໍເຮືອນຕົວເອງລະ ກໍຈ່າຍລຽບຮ້ອຍແລ້ວ ກໍມີລົດຂີ່ ກໍສະໜຸກສະບາຍຢູ່ນະ ກໍໝົດສິ້ນຄວາມເປັນຫ່ວງເອື້ອຍນ້ອງທີ່ຢູ່ປະເທດລາວເນາະ. ລູກເຕົ້າກໍຄືເວົ້າລະ ມີສາມຄົນ ຜູ້ກົກຜູ້ຍິງເນາະ 40 ກວ່າປີ ຜູ້ຊາຍກໍ 40 ກວ່າປີ ຂໍໂທດ ກໍໄດ້ເສຍຊີວິດໄປແລ້ວເນາະ ຄືຂ້າພະເຈົ້າເວົ້າ ໄດ້ເສຍຊີວິດໄປແຕ່ປີ 2022 ເນາະ. ແລ້ວຜູ້ຫຼ້າກໍຢູ່ນີ້ລະ ຢູ່ນຳກັນໝົດ ຢູ່ໃນເມືອງຮູສຕັນ ລັດເທັກຊັສນີ້ລະ ຢູ່ນຳກັນໝົດ ໃກ້ໆກັນ ບໍ່ນັ້ນດອກ. ກໍຍັງເບິ່ງແຍງລູກຂອງລູກຊາຍຢູ່ສອງຄົນເນາະ ຊາຍໜຶ່ງຍິງໜຶ່ງ ກໍ 16 ປີ 14 ປີແລ້ວ. ກໍໄດ້ເບິ່ງແຍງເຂົາ ເພາະເປັນລູກ ເປັນເລືອດຂອງເຮົາເນາະ ເລືອດເຊື້ອຂອງເຮົາ ກໍໄດ້ເບິ່ງແຍງເຂົາໄປຕະຫຼອດລະ. ແຕ່ຂ້າພະເຈົ້າກໍກິນເບ້ຍມານານແລ້ວ ກໍຊິທຳໄປທີ່ສິ່ງທີ່ຂ້າພະເຈົ້າມັກລະ ກໍຊິເຮັດຄລິບໄປ ຖ່າຍໄປ ເລາະຫຼິ້ນ ຖ່າຍຮູບໄປ ລົງຄລິບໄປເນາະ. ເຖິງວ່າຊິບໍ່ກຸ້ມທຶນ ກໍໄດ້ເຮັດໄປເນາະ ເພາະວ່າຂອງມັກ ຈັ່ງໃດກໍຊິໄປຫຼິ້ນຢູ່ແລ້ວ ມືກໍຖືກ້ອງຢູ່ແລ້ວ ກໍຕ້ອງຖ່າຍໄປເນາະ. ກໍບໍ່ຂໍແຕ່ວ່າ FC ແຕ່ລະຄົນເນາະ ກໍກົດຕິດຕາມໃຫ້ກັນຫຼາຍໆຄົນເນາະ ກໍຂ້າພະເຈົ້າຂໍຂອບໃຈເນາະ ຂໍຂອບໃຈຫຼາຍ. Thanks for the FC who like, supporting me, subscribe for me. Yeah, thank you for that. Yeah, I hope in the future we got more FC to support me, yeah, in the futures. Yeah, I sit down here and explain something to my people, yeah, about my background and when I'm back to United States, only like 13 or 14 days. That's why I have to say a little bit about my background and what I do in Laos, yeah, and what I do in United States. Yeah. So, thanks for watching. Don't forget to like, comment and subscribe, please. ກໍປະມານນີ້ເນາະ ປະມານນີ້ລະ. ຖ້າທ່ານມີຫຍັງກໍຖາມຂ້າພະເຈົ້າໄດ້ເດີ. ກໍສະຫຼຸບຫຍໍ້ໆເນາະ ກັບປະຫວັດ ກໍໃຫ້ທ່ານໄດ້ຮູ້. ຖ້າຈະເວົ້າບັນຍາຍຍາວ ໝົດຄືນກໍບໍ່ໝົດເນາະ. ກໍພຽງເທົ່ານັ້ນ. ກໍຂໍຂອບໃຈທີ່ທ່ານເຂົ້າມາຊົມ ແຕ່ຢ່າລືມກົດໄລ ໃຫ້ຄວາມເຫັນ ແລະ ກົດກະດິ່ງໃຫ້ແດ່ພີ່ນ້ອງເດີ. ກໍຂໍຂອບໃຈນຳພີ່ນ້ອງ FC ທີ່ກົດຕິດຕາມໃຫ້ຂ້າພະເຈົ້າມາຕະຫຼອດເນາະ ແລ້ວກໍຕິດຕາມມາຕະຫຼອດເນາະ. ກໍພົບກັນໃໝ່ພີ່ນ້ອງ ຄລິບໜ້າເນາະ. ກໍນອນຫຼັບຝັນດີ. Good luck everybody, have a good sleep. Cheers.